ມີຊື່ວ່າຈັ່ງໃດ? ຊື່ນົກ. ຊື່ນົກ. ອາຍຸຈັກປີແລ້ວ? 17. ຄອງໂສດມາດົນປານໃດແລ້ວນີ້? ເປັນ 4-5 ເດືອນແຫຼະ. ອາຍຸຄົນທີ່ເຂົ້າມາຈີບນ້ອງ ນ້ອງຊິຈຳກັດໄວ້ບໍ່? ອໍ ປະມານ 30. 30 ປີ. ແມ່ນ ຫາ 60 70 ກໍໄດ້. 30 ຫາ 50 60 70 ເນາະ. ຄືນ້ອງມາເປີດໃຈຈັ່ງຊີ້ນີ້ ຢາກໄດ້ແຟນບໍ່ ຫຼືໄດ້ຄູ່ຊີວິດເລີຍນີ້? ຢາກໄດ້ແຟນ. ຢາກໄດ້ແຟນ. ແມ່ນ ຍັງບໍ່ພ້ອມປານໃດ. ຍັງບໍ່ພ້ອມທີ່ຈະສ້າງຄອບຄົວແມ່ນບໍ່? ແມ່ນ. ວາງແຜນໄວ້ຢູ່ບໍ່ ໃນການສ້າງຄອບຄົວນີ້ ຕ້ອງອາຍຸຈັກປີ? ປະມານ 18 19. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ບ່າວສີລັດກະໄດ້ມາເປີດໃຈສາວໂສດຕາມເຄີຍທຸກຄົນເນາະ. ຊຶ່ງມື້ນີ້ກະເປັນສາວໂສດໜ້າໃໝ່ອີກທຸກຄົນ. ມື້ນີ້ກະມາເປີດໃຈເພິ່ນເປັນຄັ້ງແລກທຸກຄົນເນາະ. ກະເປັນຜູ້ສາວໂສດ ຍັງນ້ອຍຢູ່ທຸກຄົນ ໂຕນີ້ເນາະ. ອາຍຸເພິ່ນກະປະມານ 10 ກວ່າປີນີ້ແຫຼະທຸກຄົນເນາະ ແຕ່ບໍ່ຮູ້ວ່າ 10 ເທົ່າໃດທຸກຄົນ. ກະເປັນສາວທີ່ຍັງບໍ່ທັນເຄີຍສ້າງຄອບຄົວ ຍັງແບບບໍ່ເຄີຍແຕ່ງງານຈັກເທື່ອທຸກຄົນເນາະ. ມື້ນີ້ຄືຈັ່ງໃດແຫຼະ ເພິ່ນຢາກມີແຟນບໍ່ ຫຼືວ່າຢາກໄດ້ສາມີບໍ່ເນາະ. ມື້ນີ້ກະບໍ່ຮູ້ວ່າເປັນຈັ່ງໃດ ເພິ່ນໃຫ້ບ່າວສີລັດນີ້ມາເປີດໃຈໃຫ້ເພິ່ນ ໃຫ້ທາງບ່າວສີລັດນີ້ຊ່ອຍຫາຄູ່ຫາຄີງໃຫ້ເພິ່ນທຸກຄົນເນາະ. ກະມີແຕ່ວ່າຝາກໜຸ່ມໆທຸກຄົນເນາະ ຊິເປັນໜຸ່ມໄທໜຸ່ມລາວ ຫຼືວ່າໜຸ່ມໄປທຳງານຢູ່ແຖວຕ່າງປະເທດທຸກຄົນເນາະ. ຖ້າເກີດວ່າເຫັນຄລິບນີ້ແລ້ວ ຄິດວ່ານ້ອງຜູ້ນີ້ຖືກອົກຖືກໃຈເນາະ ຖືກສະເປັກວ່າຊັ້ນຊະ ຢາກທຳຄວາມຮູ້ຈັກ ກະທັກທາຍເຂົ້າມາໄດ້ທຸກຄົນເນາະ. ຈັ່ງໃດກໍເບິ່ງຄລິບນີ້ໄປກ່ອນທຸກຄົນເນາະ ເບິ່ງຄລິບນີ້ໃຫ້ຈົບກ່ອນວ່າສາວຄົນນີ້ຕົງກັບໃຈໜຸ່ມໆຕ້ອງການຫຼືບໍ່ທຸກຄົນເນາະ. ໄປ ຈັ່ງໃດກໍແລ້ວແຕ່ ແຕ່ວ່າສີລັດນີ້ຊິເຂົ້າໄປໂອ້ລົມ ແລ້ວກະສຳພາດເພິ່ນ ແລ້ວກະຊິໄດ້ຮູ້ນຳກັນເນາະທຸກຄົນເນາະ. ໄປນະທຸກຄົນເນາະ ອັນນີ້ກະເປັນສາວໂສດອີກແລ້ວທຸກຄົນເນາະ. ສະບາຍດີ. ສະບາຍດີ. ສະບາຍດີທຸກຄົນ. ມາເຈີເພິ່ນເປັນມື້ແລກນີ້ກະເນາະ. ໂດຍ ຄັ້ງແລກທີ່ມາຖ່າຍທຳ ຖ່າຍຄລິບ ຫຼືວ່າເປີດໃຈໃຫ້ເພິ່ນທຸກຄົນມື້ນີ້. ໂດຍ ມີຊື່ວ່າຈັ່ງໃດ? ຊື່ນົກ. ຊື່ນົກ. ອາຍຸຈັກປີແລ້ວ? 17. ອາຍຸ 17 ປີທຸກຄົນເນາະ. ກະຖືວ່າເປັນຜູ້ສາວໄວລຸ້ນເນາະ. ແມ່ນ ກຳລັງຂຶ້ນທຸກຄົນ ວ່າງ່າຍໆກະອາຍຸ 17 ປີ. ເຄີຍສ້າງຄອບຄົວບໍ່ ອາຍຸ 17 ປີນີ້? ບໍ່ເຄີຍ. ບໍ່ເຄີຍແມ່ນບໍ່? ເຄີຍມີການແບບວ່າມີແຟນບໍ່ ຫຼືວ່າເຄີຍລົມຜູ້ບ່າວບໍ່? ເຄີຍແຕ່ເກົ່າ ແຕ່ວ່າຕອນນີ້ຍັງໂສດ. ໂສດມາດົນແລ້ວບໍ່? ໂດຍ ດົນແລ້ວ. ຄອງໂສດມາດົນປານໃດແລ້ວນີ້? ເປັນ 4-5 ເດືອນແຫຼະ. 4-5 ເດືອນແລ້ວທຸກຄົນ. ມື້ນີ້ທຸກຄົນກໍເປັນສາວຜູ້ໄທເນາະ. ແມ່ນ. ສາວຜູ້ໄທ ເມືອງອາດສະພອນອີກ. ແມ່ນ. ແມ່ນບໍ່? ເພາະວ່າມາ ມື້ນີ້ເຮົາມາຖ່າຍຄລິບສາວໂສດ ເປັນບ່ອນດຽວກັນເນາະທຸກຄົນເນາະ. ເພາະວ່າຈັ່ງໃດ ພາກັນໂສດ ວ່າງ່າຍໆ ກະບໍ່ມີຜູ້ບ່າວເຂົ້າມາຈີບບໍ່? ມີ ແຕ່ວ່າບໍ່ໄດ້ສູ້ສົນໃຈຫັ້ນນະ. ເປັນຈັ່ງໃດ ເປັນຍ້ອນຫຍັງຈຶ່ງວ່າບໍ່ສົນໃຈ? ຍັງບໍ່ເຫັນຄົນແບບຖືກໃຈ. ຄົນເຂົ້າມາຈີບນີ້ມີຢູ່ເນາະ ແບບຄົນຢາກມາຈີບເຮົາງ່າຍໆ ກະເນາະ ແຕ່ວ່າດ້ວຍຄວາມທີ່ວ່າເຮົານີ້ເຫັນແລ້ວ ມັນຄືແບບບໍ່ຖືກໃຈ ຫຼືວ່າບໍ່ເຂົ້າກັບສາຍຕາກັບເຮົາເນາະ. ແມ່ນ. ໂດຍ ຄືນ້ອງອາຍຸ 17 ປີນີ້ ຖ້ານ້ອງຕ້ອງການແຟນ ຫຼືວ່າຕ້ອງການຄູ່ນີ້ນະ ຊິເອົາອາຍຸຫຼາຍປານໃດຊະ? ແນວໃດເກາະ? ອາຍຸຄົນທີ່ເຂົ້າມາຈີບນ້ອງ ນ້ອງຊິຈຳກັດໄວ້ບໍ່? ອໍ ປະມານ 30. 30 ປີ. ແມ່ນ ຫາ 60 70 ກໍໄດ້. 30 ຫາ 50 60 70 ເນາະ. ຄືນ້ອງມາເປີດໃຈຈັ່ງຊີ້ນີ້ ຢາກໄດ້ແຟນບໍ່ ຫຼືໄດ້ຄູ່ຊີວິດເລີຍນີ້? ຢາກໄດ້ແຟນ. ຢາກໄດ້ແຟນ. ແມ່ນ ຍັງບໍ່ພ້ອມປານໃດ. ຍັງບໍ່ພ້ອມທີ່ຈະສ້າງຄອບຄົວແມ່ນບໍ່? ແມ່ນ. ວາງແຜນໄວ້ຢູ່ບໍ່ ໃນການສ້າງຄອບຄົວນີ້ ຕ້ອງອາຍຸຈັກປີ? ປະມານ 18 19. 18 19 ປີນີ້ ຖືວ່າ ຖ້າວ່າເຈີຄົນທີ່ຖືກໃຈເນາະ. ແມ່ນ. ຫຼືວ່າຖືກຄົນແບບວ່ານິໄສດີເນາະ ກໍພ້ອມສ້າງຄອບຄົວແມ່ນບໍ່? ແມ່ນ. ຄືນ້ອງເປັນຜູ້ຈົບຜູ້ງາມຈັ່ງຊີ້ເນາະ ຖ້າເກີດວ່າຄົນທີ່ເຂົ້າມາຈີບນ້ອງນີ້ຕ້ອງໜ້າຕາດີບໍ່? ໜ້າຕາບໍ່ກ່ຽວ. ໜ້າຕາບໍ່ກ່ຽວ. ທຸກຄຳທີ່ນ້ອງຢາກໄດ້ແຟນນີ້ ນ້ອງຢາກໄດ້ຄົນແບບໃດ? ນິໄສດີ ແບບວ່າມີຄວາມເປັນຜູ້ໃຫຍ່. ນິໄສດີ ມີຄວາມເປັນຜູ້ໃຫຍ່ ສາມາດລ້ຽງດູເຮົາໄດ້. ລ້ຽງດູ ດູແລເຮົາເນາະ ວ່າງ່າຍໆກັນເນາະ. ແມ່ນ. ທັງທີ່ເພິ່ນເຂົ້າມາໃນຊີວິດເຮົາເນາະ. ແມ່ນ. ເຮົາກໍຢາກເພິ່ງພາເພິ່ນ ວ່າງ່າຍໆກັນເນາະ. ດ້ວຍຄວາມທີ່ວ່າເຮົານີ້ກໍຈຳກັດອາຍຸໄວ້ຫຼາຍຢູ່. ໂດຍ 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 ແຕ່ວ່າຍັງບໍ່ພ້ອມສະຫຼະໂສດ. ແມ່ນ. ບໍ່ແນ່ເນາະ ຖ້າເຈີຄົນທີ່ຖືກໃຈນີ້. ແມ່ນ. ຢ້ານພາດໂອກາດໄດ໋ເນາະ. ໂດຍ. ບາງທີຄົນທີ່ເຂົ້າມາລົມກັບເຮົາ ເພິ່ນນິໄສດີ ດູແລເຮົາດີ ເພິ່ນຢ້ານເພິ່ນແບບ ອ້າຍ ຖ້າບໍ່ໄດ້ປີສອງປີນີ້ນະເນາະ ມັນກະຊິມີການປ່ຽນແປງອີກດອກເນາະ. ໂດຍ ໄດ້. ພໍ່ຮ້າງພໍ່ໝ້າຍລູກຕິດນີ້ຈັ່ງໃດ ເຂົ້າມາຈີບນ້ອງໄດ້ບໍ່? ໄດ້ເບິດ. ໄດ້ເບິດເນາະ. ເວົ້າລາວເວົ້າໄທໄດ້ບໍ່? ໄດ້. ໄດ້ເນາະ. ມັກບໍ່ຜູ້ບ່າວຕ່າງປະເທດ? ມັກ. ມັກແມ່ນບໍ່? ມັກຜູ້ບ່າວຕ່າງປະເທດ ຖ້າວ່າເພິ່ນຢາກໄດ້ໄປຢູ່ນຳນີ້ໄປໄດ້ບໍ່ຊະ? ຄົງຊິບໍ່ໄດ້ດອກ ເພາະວ່ານ້ອງເປັນລູກສາວດຽວ. ໂອ້ ລູກສາວດຽວ. ແມ່ນ. ຖ້າສົມມຸດວ່າເຂົາອັນນັ້ນກະໃຫ້ມາຢູ່ບ້ານນຳກະໄດ້. ແຕ່ຖ້າໃຫ້ໄປຢູ່ນຳ ພໍ່ຄົງບໍ່ໃຫ້ໄປ. ພໍ່ບໍ່ໃຫ້ໄປ. ແມ່ນ. ລູກສາວດຽວ. ພໍ່ຫ່ວງ. ແມ່ນ. ພໍ່ຫ່ວງ. ອ້າວ ຄືຊິເຂົ້າມາຈີບລູກສາວເພິ່ນໄດ້ຢູ່ບໍ່ ພໍ່ຫ່ວງນີ້ເນາະ? ໄດ້ ກະແບບລົງມາຫາຢູ່ບ້ານພີ້ ອາດຈະໄດ້ຢູ່. ແຕ່ຖ້າເອົາໄປພຸ້ນ ເພິ່ນອາດຈະບໍ່ໃຫ້ໄປ. ໂອ້ ຄືເພິ່ນໄດ້ເວົ້າໄວ້ແລ້ວແມ່ນບໍ່? ແມ່ນ. ລູກສາວດຽວທຸກຄົນເນາະ. ຖ້າວ່າໄດ້ແຟນ ຫຼືວ່າໄດ້ສາມີເນາະ ຕ້ອງໄດ້ມາຢູ່ພີ້ແມ່ນບໍ່? ແມ່ນ. ຢູ່ເຮືອນກະມີແຕ່ພໍ່ ແມ່ກະຈາກໄປຕັ້ງແຕ່ອັນ ແບບເຂົາປະດຽວນະ ເຂົາປະດຽວຕັ້ງແຕ່ນ້ອງອາຍຸ 3 ປີ 11 ປີ ນ້ອງຈຶ່ງໄດ້ເຫັນໜ້າແມ່. ໂອ້. ຢູ່ນຳພໍ່. ຄືປັດຈຸບັນນີ້ຢູ່ກັບພໍ່ສອງຄົນບໍ່? ແມ່ນ ແຕ່ວ່າຄອບຄົວນ້ອງມັນຊິເປັນຄອບຄົວໃຫຍ່ ແຕ່ວ່າເຂົາເອື້ອຍຊິໄປຢູ່ບ່ອນອື່ນແລ້ວຫັ້ນນະ. ແລ້ວກໍໃນເຮືອນກໍຍັງເຫຼືອແຕ່ພໍ່ກັບຂ້ອຍ. ປັດຈຸບັນນີ້ເນາະ. ແມ່ນ. ຫຼືວ່າທຸກມື້ນີ້ຢູ່ເຮືອນນະມີນ້ອງ ແລ້ວກໍມີພໍ່ເນາະ. ແມ່ນ. ສ່ວນພີ່ນ້ອງກໍເພິ່ນກໍສ້າງຄອບຄົວໄປແລ້ວ. ຖ້າເກີດວ່າເພິ່ນມາຢູ່ນຳນີ້ ຕ້ອງສ້າງບ້ານສ້າງຫຍັງບໍ່? ກະເຮືອນກະມີແລ້ວຫັ້ນນະ. ບໍ່ຕ້ອງສ້າງເນາະ. ແມ່ນ. ມີແຕ່ວ່າຖ້າວ່າເພິ່ນຢາກມາຢູ່ພີ້ ຫຼືວ່າເພິ່ນເຮັດຢ່າງອື່ນກະ ກະແລ້ວແຕ່ ແລ້ວແຕ່ເພິ່ນແມ່ນບໍ່? ແມ່ນ. ຖ້າເພິ່ນຢາກສ້າງເຮືອນອີກຫຼັງໜຶ່ງກະໄດ້. ຫຼືວ່າຊິເປີດຮ້ານເປີດຫຍັງກະແຮ່ງດີເນາະ. ຕອນນີ້ເຮືອນນ້ອງກໍມີຮ້ານຢູ່. ໂອ້ ແຕ່ວ່າເອື້ອຍຊິຍ້າຍອອກແລ້ວ. ນ້ອງເປີດຮ້ານຂາຍເຄື່ອງແບບໃດນະ? ຂາຍເຄື່ອງຍ່ອຍທົ່ວໄປ. ຮ້ານທົ່ວໄປເພິ່ນຂາຍເປັນນ້ຳເປັນຂະໜົມເປັນຫຍັງແຫຼະເນາະ. ແມ່ນ. ໂດຍ ທຸກຄົນ ແຕ່ວ່າມື້ນີ້ນີ້ຈັ່ງໃດຫາຄູ່ກ່ອນເນາະ. ແມ່ນ. ຫາຄູ່ ເພິ່ນຢູ່ເປັນໂສດມານີ້ກໍຫຼາຍເດືອນແລ້ວທຸກຄົນເອີຍ. ດ້ວຍຄວາມທີ່ວ່າຄົນທີ່ເຂົ້າມາຈີບນີ້ກໍມີຢູ່ ແຕ່ວ່າມັນຍັງບໍ່ຖືກໃຈເນາະ. ສະເປັກນ້ອງມັກແບບໃດ? ມັກທີ່ສຸດແບບຢາກໄດ້ມາເປັນແຟນນີ້? ກໍຄືເວົ້າຫັ້ນແຫຼະ ນິໄສດີ ມີຄວາມເປັນຜູ້ໃຫຍ່. ເອົານິໄສ ແລ້ວກໍມີຄວາມເປັນຜູ້ໃຫຍ່. ແມ່ນ ແລະນິໄສ. ບໍ່ຫຼໍ່ກໍໄດ້ບໍ່? ໄດ້ ໄດ້ເບິດ. ໄດ້ເບິດເນາະ. ຄວາມສູງ ຄວາມຕ່ຳ ຄວາມຫຍັງນີ້ລະ? ສຸດແລ້ວໄດ້ເບິດ. ຕອນນີ້ນ້ອງສູງເທົ່າໃດຊະ? ຈັກເດີ ຮອດບໍ່ແມັດ 50 60? ປະມານນີ້ແຫຼະ. ປະມານນີ້ແມ່ນບໍ່? ນ້ຳໜັກ ສູງ ຈຳໄດ້ບໍ່ຊະ? ນ້ຳໜັກປະມານ 48. ປະມານ 48 48 49 ປະມານນີ້ເນາະ ກະປະມານເນາະ ເຮົາກະ ໂອ້ ເພາະວ່າບາງທີໜຸ່ມໆ ມັນກະເພິ່ນຈັ່ງໃດ ເພິ່ນຢາກໄດ້ຕາມສະເປັກເພິ່ນກະມີ ແຕ່ຄືນ້ອງນີ້ຈັ່ງໃດກະໄດ້ເນາະ ສຳຄັນແຕ່ນິໄສເນາະ. ແມ່ນ. ນິໄສດີ ເວົ້າຈາດີ ແລ້ວກະຖ້າວ່າໄດ້ມາເປັນແຟນກະໃຫ້ມີແບບວ່າຄວາມຮັບຜິດຊອບເນາະ ເປັນຜູ້ນຳຫັ້ນແຫຼະທຸກຄົນເອີຍ. ດ້ວຍຄວາມທີ່ວ່າເຮົາກະຢາກໄດ້ຄູ່ ຫຼືວ່າຢາກໄດ້ແຟນທີ່ເປັນຜູ້ໃຫຍ່ກວ່າເຮົາເນາະ. ແມ່ນ. ເພິ່ນອາດຈະຈັ່ງໃດ ແບບຄົນທີ່ແບບວ່າກິນດື່ມເດ້ເນາະ ກິນດື່ມແບບກິນເບຍກິນຫຍັງແດ່ ນ້ອງມັກຢູ່ບໍ່? ບໍ່ຄ່ອຍມັກປານໃດ. ແມ່ນ. ບໍ່ມັກປານໃດບໍ່? ຖ້າເປັນໄປໄດ້ນີ້ບໍ່ເອົາດີກວ່າເນາະ. ແມ່ນ. ດ້ວຍຄວາມທີ່ເຮົາບໍ່ມັກຢູ່ແລ້ວເນາະ ບາງທີແບບຝືນໃຈຄຸຍໃຈລົມໄປ ບັດໄດ້ມາເປັນສາມີພັນລະຍາກັນນີ້ ມັນແຮ່ງອຶດອັດເດ້ນ້ອງຫຼ້າເນາະ. ດ້ວຍຄວາມທີ່ເຮົາບໍ່ມັກນີ້ ຕັດອອກເນາະ. ສຳລັບຄົນກິນເຫຼົ້າກິນເບຍກິນດື່ມປະມານນີ້ນະ ສູບຢານີ້ກໍບໍ່ໄດ້ແມ່ນບໍ່? ບໍ່ໄດ້ເດ້ຄົນເນາະ ຄືດ້ວຍຄວາມສ່ວນໂຕທີ່ເຮົາບໍ່ມັກຢູ່ແລ້ວເນາະ. ແມ່ນ. ໃນຄວາມທີ່ວ່າເຮົານີ້ຕ້ອງການຄູ່ຊີວິດ ເຮົາກໍຢາກໄດ້ຕາມແບບວ່າເຮົານີ້ມັກ ເວລາຢູ່ນຳກັນມັນກໍຊິໄດ້ແບບອົບອຸ່ນເນາະ ມີຄວາມສຸກເນາະ ບໍ່ຕຶງບໍ່ຄຽດນະທຸກຄົນ. ໃນກໍລະນີຮູ້ຈັກກັນມື້ສອງມື້ສາມມື້ ຫຼືອາທິດ ແຕ່ເພິ່ນຢາກມາຫານີ້ ໄດ້ບໍ່? ກະ ໄດ້ຢູ່. ໄດ້ຢູ່ແມ່ນບໍ່? ແຕ່ວ່າຕ້ອງຢູ່ນຳກັນຫຼາຍຄົນ ເຊັ່ນແບບຢູ່ນຳພໍ່ ຫຼືວ່າຢູ່ນຳຜູ້ໃຫຍ່ຫັ້ນນະ. ໂດຍ ຄືນ້ອງຄິດແບບວ່າ ແບບເພິ່ນມາຫານີ້ຕ້ອງຢູ່ກັນສອງຕໍ່ສອງ. ບໍ່ແມ່ນແນວນັ້ນນ້ອງຫຼ້າເນາະ. ການທີ່ເພິ່ນມານີ້ ໜຶ່ງ ເພິ່ນຕ້ອງມາຫານ້ອງ, ສອງ ນີ້ເພິ່ນກໍຕ້ອງເຂົ້າໄປຫາທາງພໍ່ນ້ອງ. ແມ່ນ ເພິ່ນກໍໃຫ້ຮັບຮູ້. ແມ່ນ ວ່າງ່າຍໆກັນນະ ຮັບຮູ້ ຫຼືອາດຈະມີພີ່ນ້ອງບໍ່ ຫຼືວ່າຍາດບໍ່ມານຳກັນ ຍາດທາງນ້ອງນີ້ນະ. ບໍ່ແມ່ນດອກວ່າຊິມານັດເຈີກັບນ້ອງສອງຕໍ່ສອງ ບໍ່ແມ່ນນ້ອງຫຼ້າ. ຕົງນີ້ທາງເຮົາກໍບໍ່ສະໜັບສະໜູນເນາະ. ອັນນີ້ກໍມັນເປັນ ເວົ້າງ່າຍໆຄືມັນຢາກມີຄວາມສ່ຽງເນາະ. ແມ່ນ ດ້ວຍຄວາມທີ່ວ່າເຮົານີ້ບໍ່ເຄີຍຮູ້ຈັກກັນ ບາງຄົນເຮົາກໍຮູ້ໜ້າ ອາດຈະບໍ່ຮູ້ໃຈເນາະ ແຕ່ວ່າມາໄດ້ເນາະ. ມາກໍໄປຫານ້ອງຢູ່ເຮືອນຢູ່ຊານເນາະ. ແມ່ນ ພໍ່ຕ້ອງຢູ່ ຍາດຕ້ອງຢູ່ເນາະ ເພິ່ນຕ້ອງຮັບຮູ້ນຳ. ຄືນ້ອງນີ້ແຕ່ງຢູ່ແຕ່ງກິນເປັນບໍ່? ກະພໍໄດ້ຢູ່. ໄດ້ຂ່າວວ່າສາວຜູ້ໄທນີ້ເຮັດຢູ່ເຮັດກິນແຊບ ເຂົາເຈົ້າວ່າ ແມ່ນບໍ່? ພໍໄດ້ຢູ່. ພໍໄດ້ຢູ່ແມ່ນບໍ່? ກະບໍ່ໄດ້ເຖິງຂັ້ນວ່າບໍ່ເຮັດຫັ້ນນະ ແຕ່ກະເຮັດ. ເຮັດໄດ້ ເຮັດ. ຄືນ້ອງຢູ່ກັບພໍ່ສອງຄົນ ແບບວ່າວຽກງານເຮືອນຊານພາຍໃນເຮືອນນີ້ ໃຜເປັນຄົນຈັດການ ນ້ອງບໍ່ ຫຼືວ່າພໍ່? ເຮົາ. ນ້ອງເຮັດມາເລີຍແມ່ນບໍ່? ແມ່ນ. ວ່າຊິໜຶ້ງເຂົ້າລ້າງຖ້ວຍແມ່ນບໍ່? ແມ່ນ ເປັນເບິດ. ເປັນເບິດ ແຕ່ງຢູ່ແຕ່ງກິນຄືນ້ອງເນາະ. ນອກຈາກອາຊີບແບບວ່າຂາຍເຄື່ອງແລ້ວ ມີຫຍັງເພີ່ມອີກບໍ່? ເຮັດນາ. ເຮັດນາ ເຮັດນາ ນ້ອງເຮັດກັບພໍ່ສອງຄົນບໍ່? ບໍ່ ເຮັດກັບເຂົາເອີຍ. ແບບຢູ່ນຳກັນຫຼາຍຄົນເດ້. ໂດຍ ໂດຍ. ເອີຍກໍເອີຍ ລູກປ້າຫັ້ນນະ. ເອີຍ ລູກປ້າ. ແມ່ນ. ເຮັດແລ້ວຈະໄດ້ປັນກັນບໍ່ເຂົ້າບາດນີ້? ກະຢູ່ເຮືອນນຳກັນ ກະກິນນຳກັນ. ໂດຍ ໂດຍ ໂດຍ. ກຸ້ມກິນບໍ່ເຂົ້າແຕ່ລະປີ? ກຸ້ມ. ກຸ້ມເນາະ. ປີກາຍນີ້ໄດ້ໄປ 200 ສອບ. ໄດ້ຫຼາຍ ນາຫຼາຍແຮງ. ລະປີກະ ຖ້າບໍ່ຂາຍເຂົ້າຈ້າງກະບໍ່ແລ້ວ. ແນ່ນອນ ດ້ວຍຄວາມທີ່ນາເຮົາມັນຫຼາຍເນາະ. ແມ່ນ. ກະດີເນາະ ກະດີຢູ່ ແຕ່ວ່າທີ່ເຮົາມີເຂົ້າກະຂາຍ ຂາຍເຮົາກະໄປຈ້າງເຮັດນາຕໍ່ເນາະ. ເວົ້າງ່າຍໆກະລົງທຶນເນາະ ເວົ້າງ່າຍໆກະເນາະ. ລົງທຶນນັ້ນແຫຼະທຸກຄົນເອີຍ. ໂອ້ ຄືນ້ອງອາຍຸ 17 ປີນີ້ ນ້ອງຍັງຮຽນບໍ່ ຫຼືອອກແລ້ວ? ອອກແລ້ວ. ນ້ອງຮຽນຮອດ ມ.ຫຍັງ? ມ.2. ມ.2 ບໍ່ຈົບ ຈົບບໍ່ ມ.2? ບໍ່ຈົບຊ້ຳ. ເປັນຈັ່ງໃດນ້ອງຫຼ້າ ຄືຕ້ອງອອກໂຮງຮຽນ? ຢາກອອກມາຫາເງິນໃຊ້ເອງ. ໂອ້. ແບບບໍ່ຕ້ອງຍາກພໍ່ຫັ້ນນະ ພໍ່ກໍມີແຕ່ເຮົາຜູ້ດຽວ ແບບວ່າ ຄືຢ້ານເຂົາລຳບາກນຳຫັ້ນນະ. ອອກມາຫາເງິນໃຊ້ເອງ. ໂດຍ ໂດຍ ດ້ວຍຄວາມທີ່ເຮົາມີຄວາມຄິດແບບວ່າ ເຮົາກໍໃຫຍ່ແລ້ວເນາະ ຫຼືວ່າການເຂົ້າໂຮງຮຽນເຮົາກໍມີຄວາມຮູ້ພໍໂຕແລ້ວເນາະ. ແມ່ນ. ອ່ານໄດ້ ຂຽນເປັນກໍຄືວ່າຈົບເນາະ ການຮຽນໜັງສື. ໄດ້ເບິດແຫຼະ ໂຕໄທກັບໂຕລາວກໍໄດ້ເບິດ. ກໍເລີຍຕັດສິນໃຈເນາະ. ແມ່ນ. ອອກມາຫາເງິນດີກວ່າ. ການຫາເງິນນ້ອງນີ້ຈັ່ງໃດ ຫາໃຊ້ໄປວັນໆບໍ່ ຫຼືວ່າມີແບບຄວາມຕ້ອງການຢາກໄດ້ເປັນສ່ວນໂຕນີ້? ມີບໍ່ແນວທີ່ນ້ອງຢາກໄດ້ ການຫາເງິນຂອງນ້ອງນີ້? ກະຢາກໄດ້ເຮືອນ. ຢາກໄດ້ເຮືອນເປັນຂອງຕົວເອງອີກບໍ່? ແມ່ນ. ໂອ້. ແບບວ່າເຮືອນກະຢູ່ນຳກັນຫຼາຍຄົນຫັ້ນນະ ມັນຍາກ. ມັນບໍ່ຢາກສະດວກປານໃດແມ່ນບໍ່? ແມ່ນ. ວ່າງ່າຍຄືມັນຍັງບໍ່ເປັນສ່ວນຕົວເນາະ. ຖ້າມີຄົນແບບວ່າຈັ່ງໃດເຂົ້າມາຈີບນ້ອງ ມັກນ້ອງ ຢາກເປັນສາມີພັນລະຍາກັບນ້ອງເນາະ ແຕ່ວ່າເພິ່ນຢາກມາລົງທຶນມາຢູ່ລາວ ແລ້ວເພິ່ນຊິສ້າງບ້ານນີ້ ມີດິນໃຫ້ເພິ່ນບໍ່? ມີ. ບໍ່ໄດ້ຊື້ແມ່ນບໍ່? ແມ່ນ ບໍ່ໄດ້ຊື້. ດິນມີແລ້ວ. ດິນກໍຄືດິນຢູ່ເຮືອນຜູ້ເຈົ້າ. ໂອ້ ເປັນດິນຂອງນ້ອງເອງ ຫຼືວ່າຂອງພໍ່ນ້ອງເອງແມ່ນບໍ່? ຂອງພໍ່. ຂອງພໍ່ກໍເພາະວ່າພໍ່ມີລູກແຕ່ຜູ້ດຽວຫັ້ນນະ. ກໍໄວ້ລູກຊິໃຫ້ໃຜເນາະ. ແມ່ນ. ເອົາ ໂອເຄເດີ ຖ້າວ່າ ມັນກໍມີຫຼາຍຄົນທີ່ຢາກມາຢູ່ລາວເນາະ ໂດຍສະເພາະແບບໜຸ່ມຝັ່ງໄທສ່ວນຫຼາຍເຂົ້າມາຈີບສາວລາວເຮົາ ເພິ່ນຢາກມາສ້າງກະບໍ່ຈຳເປັນຕ້ອງຊື້ດິນເນາະ ມາສ້າງບ້ານໄດ້ເລີຍ. ໂດຍ ໂດຍ ທຸກຄົນເນາະ ຕອນນີ້ຄືນ້ອງອອກມາເປີດໃຈມື້ນີ້ເປັນມື້ແລກ ດ້ວຍຄວາມທີ່ວ່າຍັງບໍ່ທັນມີປະສົບການໃນເລື່ອງການສ້າງຄອບຄົວເນາະ. ແມ່ນ. ພາຍໃນອາຍຸ 17 ປີນີ້ຍັງບໍ່ທັນມີຄວາມພ້ອມປານໃດເນາະ. ແມ່ນ. ແຕ່ເລື່ອງນີ້ກໍນ້ອງຄືວາງແຜນໄວ້ ແຕ່ກໍຄວາມຈິງຖ້າໄດ້ລົມແລ້ວ ຖ້າໄດ້ເຫັນຜູ້ຊາຍທີ່ເຂົ້າມາຈີບເຮົາແລ້ວ ເພິ່ນເປັນຄົນແບບໃດເນາະ ກໍບໍ່ແນ່ໃນເລື່ອງການສ້າງຄອບຄົວເນາະ. ແມ່ນ. ຖ້າເປັນໄປໄດ້ກໍ ຖ້າວ່າຍັງບໍ່ພໍອີ່ຫຼີກໍ 17 18 19 ເນາະ. ໂດຍ. ໂອ້ ລູກສາວດຽວ ຄ່າດອງຄືຊິແພງດອກເນາະ. ບໍ່ແພງ. ຢາກຖາມແບບແນວໜຶ່ງ ແບບຄົນອ້ອມຂ້າງ ແບບວ່າຄົນໃນບ້ານນ້ອງແບບແຕ່ງງານນີ້ນະ ຫຼືວ່າສູ່ຂໍຄ່າດອງແພງບໍ່ ສາວຜູ້ໄທນີ້? ບໍ່ໄດ້ແພງໃດ ປະມານ 30 ລ້ານ ຄຳບາດໜຶ່ງ. ເຄີຍມີແບບຄົນຕ່າງປະເທດມາຂໍສາວຜູ້ໄທ? ເຄີຍມີ ແຕ່ວ່ານ້ອງກໍບໍ່ໄດ້ສູ່ອັນ ສົນໃຈປານໃດຫັ້ນນະ. ໂອ້ ຢ້ານວ່າມີແບບ ບໍ່ເຄີຍລົມຄົນອາຍຸສູງ. ກໍຄືຄ່າດອງເຮົາແຕ່ງກັນໃນບ້ານໃນຕອນນີ້ກໍຄືປະມານ 30 ລ້ານ ນ້ອງວ່າເນາະ. ແມ່ນ. ຄືວ່າຄຳບາດໜຶ່ງເນາະ. ມີງົວມີຄວາຍນຳບໍ່? ຄືຊິມີນັ້ນແຫຼະ. ໜ້າຈະມີເນາະ ແຕ່ ວ່າກໍບໍ່ຫຼາຍດອກ. ປະມານໂຕໜຶ່ງ. ຖ້ານ້ອງນີ້ຊິເອົາແພງບໍ່? ບໍ່ເອົາແພງແມ່ນບໍ່? ເອົາສ່ຳບ້ານສ່ຳເມືອງບໍ່? ແມ່ນ. ສ່ຳບ້ານສ່ຳເມືອງເນາະ. ບາງທີເພິ່ນເອົາແພງຫຼາຍ ເພິ່ນ ບາງຄົນເຂົາກໍສູ້ບໍ່ໄດ້ ບາງຄົນອາດຈະສູ້ໄດ້ ແຕ່ວ່າບາງທີມັນກໍອາດຈະແພງເກີນມານີ້ເນາະ. ເອົາສ່ຳບ້ານສ່ຳເມືອງ ກໍແບບສຸດແລ້ວແຕ່ລູກຫັ້ນນະ. ໂອ້ ແລ້ວສຸດແລ້ວແຕ່ລູກມັກ ບໍ່ໄດ້ສົນໃຈເລື່ອງເງິນເລື່ອງຄຳຫຍັງ. ອັນນີ້ຄືພໍ່ເພິ່ນໄດ້ເວົ້າໄວ້ແລ້ວ ແລ້ວແຕ່ລູກເນາະ ຄືວ່າໄດ້ລູກສາວດຽວເນາະ ເພາະວ່າການທີ່ເພິ່ນລ້ຽງລູກມາ ເພິ່ນກໍໝັ້ນໃຈວ່າ ລູກເຮົານີ້ຕ້ອງເປັນຄົນແບບວ່າ ໜຶ່ງມາກໍຕ້ອງນິໄສດີ ຄິດດີທຳດີເນາະ ວ່າງ່າຍໆ ກໍເພິ່ນໝັ້ນໃຈໃນຕົວລູກສາວ ວ່າງ່າຍໆ ກັນເນາະ. ເພິ່ນໃຫ້ລູກສາວເພິ່ນເລືອກເອງແນ່ນອນ ຕົວນີ້ທຸກຄົນເນາະ ກໍຂຶ້ນຢູ່ກັບຕົວນ້ອງເອງບັດນີ້ ວ່າຈະເລືອກຄົນແບບໃດເຂົ້າມາໃນຊີວິດເຮົາ ຊິເອົາອາຍຸນ້ອຍອາຍຸຫຼາຍ ກໍຂຶ້ນຢູ່ກັບຕົວນ້ອງເນາະ ເພາະນ້ອງເປັນຄົນທີ່ແບບວ່າເລືອກ ແລ້ວກໍມາເປັນຄູ່ເຮົາເອງເນາະ. ແມ່ນ. ພໍ່ຮ້າງພໍ່ໝ້າຍ ມີລູກມີຕິດ ລູກຕິດກໍໄດ້ແມ່ນບໍ່? ໄດ້ ແຕ່ວ່າຕ້ອງລົມກ່ອນຫັ້ນນະ ແນ່ນອນ ໄດ້ ຕ້ອງໄດ້ລົມ ຕ້ອງໄດ້ສຶກສາກັນກ່ອນ. ແມ່ນ. ຈົນຮູ້ນິໄສ ຈົນວ່າເຮົານີ້ໝັ້ນໃຈກັນເນາະ ແບບວ່າເພິ່ນກໍໝັ້ນໃຈເຮົາ ເຮົາກໍໝັ້ນໃຈເພິ່ນເນາະ ເນາະ ປະມານນີ້ແຫຼະ ໃນການທີ່ຈະສ້າງຄອບຄົວ ໃຜໆກໍຄືກັນເນາະທຸກຄົນເນາະ ກໍບໍ່ແມ່ນວ່າແຕ່ວ່າສາວລາວເຮົາເປີດໃຈດອກ ຄົນບໍ່ເປີດໃຈກໍຄືກັນເນາະ ໝູ່ຄູ່ ເຫັນໝູ່ຄູ່ລົມກັນເພື່ອຊິໄດ້ຄູ່ກໍບໍ່ແມ່ນງ່າຍເນາະ. ໂດຍ ທຸກຄົນເນາະ ກໍຕາມນັ້ນແຫຼະທຸກຄົນເນາະ ມີຫຍັງແດ່ທາງຕິດຕໍ່ໃຫ້ໜຸ່ມໆເຮົາ? ມີເຟສ ມີເຟສບຸກ ລາຍມີບໍ່? ລາຍກຳລັງຊິໄປຕັ້ງ ເພາະວ່າຕັ້ງບໍ່ທັນນະ ບໍ່ເຄີຍຫຼິ້ນ. ບໍ່ເຄີຍຫຼິ້ນແມ່ນບໍ່? ເຄີຍຫຼິ້ນແຕ່ເຟສ. ໂອ້ ຄືຄວາມໝາຍຊິຕັ້ງລາຍ ຍ້ອນວ່າເຮົານີ້ຢາກເປີດໃຈເນາະ ຢາກຕັ້ງຂຶ້ນມາ ເພາະວ່າສ່ວນຫຼາຍກໍເພິ່ນຢາກໄດ້ລາຍ ວ່າງ່າຍໆ ກະ ໂດຍ. ວອດແອັບມີບໍ່? ວອດແອັບກໍບໍ່ມີ. ແອັບກໍບໍ່ມີ. ຫຼິ້ນແຕ່ເຟສ. ຫຼິ້ນແຕ່ເຟສ ແຕ່ຖ້າຫາກວ່າມີຜູ້ບ່າວສົນໃຈທາງລາຍ ທາງວອດແອັບນີ້ກໍຊິຕັ້ງມາບໍ່? ຕັ້ງ ຊິໄປຕັ້ງມື້ນີ້ແຫຼະ ແຕ່ວ່າມື້ນີ້ຫາໄປແລ້ວ ບັດມັນໝົດອາຍຸ ແລ້ວຕັ້ງບໍ່ໄດ້. ຕັ້ງຫຍັງຫຼາຍ ຄືຕ້ອງໃຊ້ບັດໝົດອາຍຸ? ຮະ? ໄປຊື້ຊິມເດ້. ໂອ້ ລົງທະບຽນ. ແມ່ນ. ເອົາ ບໍ່ມີສຳມະໂນບໍ່? ມີ ແຕ່ວ່າບໍ່ໄດ້ເມືອເອົາຢູ່ບ້ານ. ອັນນີ້ຄືບ້ານເກີດນ້ອງບໍ່ ຫຼືວ່າບ້ານຈັ່ງໃດ? ບ້ານມາເຮັດວຽກ ມາຢູ່ກັບຫົວໜ້າ. ບ້ານເຮົາກໍໄປ 2 ຫຼັກກໍຮອດ ບໍ່ໄດ້ໄກ. ໂອ້ ແຕ່ວ່າມື້ນີ້ມັນບໍ່ທັນແລ້ວນະ. ເພາະວ່າ ກໍບໍ່ເປັນຫຍັງເນາະທຸກຄົນ ຢ່າງໜ້ອຍກໍມີເຟສຕິດຕໍ່ກັນໄດ້ຢູ່ເນາະ. ແມ່ນ. ກໍຄືນ້ອງມາເຮັດງານຢູ່ນີ້ ອັນນີ້ຄືຮ້ານນ້ອງເຮັດແມ່ນບໍ່? ແມ່ນ. ໂອ້ ນ້ອງເຮັດນີ້ດົນແລ້ວບໍ່ຊະ? ດົນເຕີບແຫຼະ ປະມານ 4 ເດືອນ 5 ເດືອນ. 4 ເດືອນ 5 ເດືອນ ເງິນເດືອນຫຼາຍປານໃດເພິ່ນໃຫ້ຢູ່ນີ້? ເປັນໝື່ນ. ເປັນເງິນບາດເປັນໝື່ນບໍ່? ໄດ້ເປັນມື້ບໍ່? ແມ່ນ. ໂອ້ ກິນຢູ່ນຳເພິ່ນບໍ່? ແມ່ນ ກິນຢູ່ນຳເພິ່ນ. ວັນໜຶ່ງເທົ່າໃດເພິ່ນໃຫ້ນີ້? ມື້ລະແສນ ມື້ລະ 80. ໂອ້ ມັນກໍອີງຕາມລູກຄ້າຫຼາຍ ລູກຄ້າບໍ່ຫຼາຍ. ເຂົ້າໃຈແລ້ວທຸກຄົນເນາະ ລູກຄ້າຫຼາຍເຮົາກໍໄດ້ຫຼາຍ ວ່າງ່າຍກັນເນາະ. ແມ່ນ. ລູກຄ້າໜ້ອຍເຮົາກໍໃຫ້ຕາມລູກຄ້າ ວ່າງ່າຍກັນເນາະ. ໂອ້ ແບບເຮົາກໍຂາຍເບເດ້ ຖ້າຂາຍເບໄດ້ຫຼາຍ ເຮົາກໍຊິໄດ້ເງິນຫຼາຍ. ອັນນີ້ຂຶ້ນຢູ່ກັບຄວາມສາມາດເຮົາ ຫຼືວ່າແລ້ວແຕ່ລູກຄ້າເນາະ ມື້ໃດດວງດີລູກຄ້າເພິ່ນເຂົ້າມາກິນເບຍປະມານນີ້ເນາະ ກິນເບຍກິນຫຍັງ ສັງສັນກິນຫຼາຍໆ ເຮົາກໍຊິໄດ້ເງິນຫຼາຍເນາະ. ໂດຍ ທຸກຄົນເນາະ ຄືນ້ອງວ່າ ດ້ວຍຄວາມທີ່ວ່າອອກມາຫາເງິນ ກໍຄືປັດຈຸບັນນີ້ກໍເຮັດວຽກຢູ່ເນາະ. ມີວາງແຜນຊິໄປທາງໃໝ່ອີກບໍ່ ຫຼືວ່າຊິເຮັດຕົວນີ້ເລີຍນີ້? ຍັງບໍ່ຮູ້ ເພາະວ່າມາເຮັດວຽກກໍບໍ່ໄດ້ເຄີຍໄປເຮັດວຽກຢູ່ໃສຫັ້ນນະ. ມີແຕ່ອອກໂຮງຮຽນ ແລ້ວກະຢູ່ບ້ານ ແລ້ວກະອອກມາຫາເຮັດວຽກຢູ່ແຖວເມືອງນີ້. ຍັງບໍ່ໄດ້ອອກໄປເມືອງອື່ນເລີຍ. ໂດຍ ກໍມີແຕ່ວ່າເຮັດປັກຫຼັກປັກຖານຢູ່ນີ້ກ່ອນເນາະ. ແມ່ນ. ອະນາຄົດເຮົາກໍຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ທຸກຄົນນະ ຈັ່ງໃດກໍອວຍພອນໃຫ້ນ້ອງເພິ່ນເນາະທຸກຄົນ ໃຫ້ເຈີເນື້ອຄູ່ຕາມທີ່ຕ້ອງການ ຜູ້ຊາຍໃນຝັນ ວ່າງ່າຍໆກັນເນາະ. ຜູ້ຊາຍໃນຝັນ ຜູ້ຊາຍທີ່ແບບວ່າເຫັນອົບອຸ່ນເນາະ ເວົ້າຈາຫົວມ່ວນ ນິໄສດີຫັ້ນແຫຼະທຸກຄົນເອີຍ. ຄຸຍກັນໄປ ຮັກແພງແບ່ງປັນກັນຫັ້ນແຫຼະເນາະ. ແຕ່ວ່າຊິໄດ້ມາເປັນຄູ່ເປັນຄີງກັນ ແລ້ວແຕ່ບຸນວາສະໜາເຮົາເນາະ. ໂດຍ ມື້ນີ້ກໍທາງບໍລິສັດກໍຊິເອົາສ່ຳນີ້ກ່ອນທຸກຄົນເນາະ. ມື້ໜ້າມື້ໃນກໍຄ່ອຍວ່າກັນໃໝ່ເນາະ ຊິເປັນແນວໃດເນາະ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ.